ສະບາຍດີເນາະ ມື້ນີ້ມາເຈີກັນອີກແລ້ວເນາະ. ມື້ນີ້ຊິພາໄປກິນຕຳໝາກຫຸ່ງໃສ່ເຂົ້າປຸ້ນເນາະ. ເບິ່ງ ຫິວແຮງ ໄປໄດ້ລະ ໄປກິນກັນເລີຍ. ໝາກແຂ້ງຟ້າລວກ. ແຊບ. ຜັກຊີ. ສຸດຍອດເລີຍ. ສະຫຼັດ. ຜັກແປ້ງນົວ. ໝາກບວບຫຼ່ຽມນີ້ເປັນງວດສຸດທ້າຍເດີ. ເຄືອມັນເລີ່ມຕາຍແລ້ວນະ. ນອກຈາກນີ້ ຄັນມັນເອົາມາເຮັດຄລິບ ກໍໜ້າຈະໄດ້ຊື້ເອົາ. ເຜັດຂຶ້ນສະໝອງ. ເຜັດປາປິກ້າ ເຫຼືອເຮັດຄລິບວານນີ້ ກໍເລີຍວ່າເອົາມາກິນເລີຍຊະ. ຜັກອີເລີດ. ວ່າຊິຕິດອັນແນວໄລ່ແມງວັນ ຕິດອັນແນວຕິດແມງວັນນະ ພັນແມວ ເຄີຍຕິດແລ້ວ ແມວຈັດການ ຕິດຂາແມວ. ໂອ້. ຫຼັງຈາກນັ້ນກໍບໍ່ຕິດເລີຍ. ຢ້ານຖືກແມວນະ. ລ້ຽງແມວສອງໂຕ. ນັ່ງຖ້າກິນນະຮະ. ໂຕໜຶ່ງຢູ່ລຸ່ມນີ້ ນັ່ງຖ້າ. ໂອ້ ສຸດຍອດ. ຢູ່ນີ້ກໍມີແຕ່ຜັກສະຫຼັດເນາະ ຊື້ເອົາ. ນອກຈາກນັ້ນເອົານຳເຮືອນນີ້ໝົດ. ຜັກຊີມັນເລີ່ມເປັນດອກອະ. ເຜັດ. ມື້ນີ້ກໍຝົນຕົກ ຕົກທຸກມື້. ໂອ້ ວ່າຊິປັ່ນເຄື່ອງບຶດໜຶ່ງແລ້ວ ໂອ້ ຝົນມາແລ້ວ ຕົກສອງສາມຮອບ. ຊ່ວງນີ້ໝາກເລັ່ນແພງເນາະ ລາຄາໝາກເລັ່ນທີ່ໃສ່ຕຳກັບລາຄາໝາກເລັ່ນອັນນີ້ມັນເກືອບເທົ່າກັນ ກໍເລີຍວ່າຊື້ໝາກເລັ່ນອັນນີ້ມາກິນ ເພາະເປັນຄົນມັກໝາກເລັ່ນອັນນີ້. ຖ້າຊື້ໝາກເລັ່ນອັນນັ້ນມາຕຳກໍບໍ່ຄ່ອຍໄດ້ກິນ ມີແຕ່ໃສ່ຕຳແບບນີ້ຊື່ໆ. ເອົາໝາກເລັ່ນອັນນີ້ມາ ເຮົາກໍຈະໄດ້ກິນໝາກເລັ່ນພ້ອມ. ເພາະວ່າໝາກເລັ່ນປູກຢູ່ເຮືອນໝົດລະ. ໂອ້ ໝາກໄຮ ໝາກໄຊ. ກິນຫຍັງກໍຕິດແຂ້ວເນາະ. ສົງສານແມວນອນຖ້າ ມຶງຫິວເຂົ້າລະ ເຮັດໜ້າເມາະໆແມະໆຢູ່. ຄອບຜູ້ກໍບໍ່ເປັນຫຼາຍ. ໄດ້ກິນມື້ລະໝາກສອງໝາກສາມໝາກ. ໄປປູກໄວ້ລະເຄືອ. ໂອ້ ອັນນີ້ຢາກດຳລະ. ໂອ້ ແກ່ມັນ. ສຸດຍອດຄວາມເຜັດ ເບິ່ງຫິມສົບ. ມື້ນີ້ເອົາເທົ່ານີ້ກ່ອນເນາະ. ເປັນອັນໃດຝາກກົດໄລກົດແຊເດີ ກົດ Subscribe ເດີ ເພາະວ່າແມວຄືຊິຫິວເຂົ້າ ແລ້ວເຮັດໜ້າແບບວ່າເປັນຕາສົງສານນະ. ໄປເກືອເຂົ້າແມວ ຂອບໃຈເດີ.